ນີ້ເຮືອນອ້າຍບໍ່ເນາະ ຄືວ່າເກົ່າແທ້. ອ້າຍ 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 ອ້າຍ. ໃຜເນາະມານີ້? ອ້າຍ ອ້າຍ ຢູ່ເຮືອນບໍ່? ຢູ່ເຮືອນບໍ່? ອ້າຍ ອ້າຍ. ໂອ້ ສະບາຍດີນ້ອງຊາຍ. ເອີ ອ້າຍຢູ່ນີ້ຫວາ? ເອີ ຢູ່ນີ້ ເອີ ເຮືອນເບິ່ງນີ້ແຫຼະ. ເອີ. ມາ ມາ ເຊີນເຂົ້າມາໃນກ່ອນ. ເດີນເດີ ບໍ່ເຫັນກັນດົນນະ. ເອົາມາ ເຊີນນັ່ງມາ ເຊີນນັ່ງ ເຊີນນັ່ງ. ໂອ້ ບໍ່ໄດ້ເຫັນກັນດົນ ຄິດຮອດ. ເຊີນນັ່ງ ເອີຍ ເມຍອ້າຍບໍ່ຢູ່ນະ ເມຍອ້າຍໄປໄຖນາ. ຫວາ? ນີ້ແຫຼະ. ເອີ ເປັນຈັ່ງໃດ? ເອີ ເບິ່ງອ້າຍເອົານ້ຳໃຫ້ກິນເດີ. ເດີ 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 ເດີ. ນ້ຳເຢັນຫວາ? ແມ່ນແລ້ວ. ເອີເນາະ ຂອບໃຈ ຂອບໃຈ. ອ້າຍນະ ເປັນແນວໃດ ຊີວິດການເປັນຢູ່ນະ? ເອີ ອ້າຍກໍສະບາຍດີຢູ່. ດຽວນີ້ຄືວ່າແຫຼະ ອ້າຍກໍພໍສົມຄວນວ່າອ້າຍມີຄອບມີຄົວ ແລ້ວກໍມີດິນດອນຕອນຫຍ້າຫຼາຍໆອັນ ມີທົ່ງໄຮ່ທົ່ງນາ ມີລູກມີເຕົ້າ ຄືເຂົາວ່ານັ້ນແຫຼະ. ນ້ອງເດ້ ເປັນແນວໃດ? ນ້ອງນີ້ລວຍແລ້ວເດ້ ມີເງິນມີຄຳຫຼາຍແລ້ວເດ້. ຕໍ່ໄປນີ້ນະ ອ້າຍຕ້ອງຍອມຮັບວ່ານ້ອງນີ້ນະ ລ່ຳລວຍກວ່າອ້າຍເດ້. ໂອ້ຍ ບໍ່ແມ່ນນ້ອງເອີຍ ອ້າຍບໍ່ຊ່າງຊິວ່າ ອັນນ້ອງ ທັງນ້ອງມີເງິນມີຄຳຫຼາຍ ອ້າຍກໍດີໃຈນຳ. ວ່າຄັນຊິໃຫ້ອ້າຍຍອມຮັບນີ້ ອ້າຍກໍຍອມຮັບບໍ່ໄດ້ນ້ອງເອີຍ. ເປັນຫຍັງບໍ່ໄດ້ວະ? ນ້ອງນີ້ເງິນຄຳເຕັມໃນນີ້ເດ້. ອ້າຍບໍ່ເຊື່ອ ໃຫ້ເບິ່ງແມ. ເງິນຄຳນ້ອງນີ້ ໂອ້ ສຸດຍອດແຫຼະ. ນີ້ ເບິ່ງແມ. ເຄີຍເຫັນບໍ່? ເກີດມາເຄີຍເຫັນເງິນຄຳຫຼາຍສ່ຳນີ້ບໍ່? ບໍ່ເຄີຍເຫັນ. ອ້າຍບໍ່ຈັບໄດ້ຕິ? ຂໍຈັບໜ້ອຍໜຶ່ງໄດ້ຕິ? ຄ່ອຍໆເດີ ອ້າຍ ອ້າຍກໍວາງລົງແດ່ ນ້ອງກໍຢາກເບິ່ງ. ໂອ້ ໂຊ ໂຊ ອ້າຍ. ໂອ້ ຕົວໃຫຍ່ກໍມີ ຕົວນ້ອຍກໍມີ ເພັດກໍມີນະ. ລ່ຳລວຍໄດ໋ນ້ອງນະ. ອ້າຍເກີດມາເຄີຍເຫັນບໍ່? ບໍ່ເຄີຍເຫັນ. ໂອ້ ອ້າຍກໍເກີດຢູ່ດິນດອນຕອນຫຍ້າ. ແລ້ວຕໍ່ໄປນີ້ນະ ອ້າຍຕ້ອງຍອມຮັບວ່ານ້ອງນີ້ລ່ຳລວຍກວ່າອ້າຍໄດ໋. ໂອ້ ຍອມຮັບບໍ່ໄດ້. ອ້າຍມີລູກມີເມຍເດ້ ນ້ອງກໍຮູ້. ໂອ້ ແລ້ວກໍອ້າຍກໍມີຄອບມີຄົວ ມີຢູ່ມີກິນ ທຸກສິ່ງທຸກຢ່າງ ອ້າຍບໍ່ຖ້າໃຊ້ເງິນນີ້ ອ້າຍເຮັດເອງກິນເອງ. ໂອ້ ແນວໃດກໍຊ່າງ ນ້ອງມີເງິນມີຄຳຫຼາຍໆເດ້ ເບິ່ງນີ້. ບໍ່ໄດ້ນັ້ນ. ປ້າ ຊິເຮັດແນວໃດຫັ້ນນະ? ໂອ້ ຄັນເຮົາຕັດສິນແນວນີ້ບໍ່ໄດ້ ແລ້ວກໍເຮົາກໍຊອກຜູ້ຕັດສິນໃຫ້ເຮົາແຫຼະ ວ່າໃຜເປັນຜູ້ລວຍກວ່າ. ນີ້ເນາະ ເຮົາໄປຫານາຍບ້ານບໍ? ໂອ້ ໂອເຄ ໄປຫານາຍບ້ານການຈັດຕັ້ງເຂົາ ເຂົາຕັດສິນວ່າມັນເປັນແນວໃດແທ້. ອ້າຍຍອມຮັບນ້ອງບໍ່ໄດ້ແທ້ຫວາ? ບໍ່ໄດ້ ນ້ອງເປັນນ້ອງ. ອໍ ຄືວ່າອ້າຍກໍດີໃຈນຳ ທີ່ນ້ອງລ່ຳມີລວຍ ແຕ່ວ່າອ້າຍ ຢູ່ໃສພາໄປດູ ນ້ອງເອົາປຽບເອົາບໍ່ໄດ້ແລ້ວ. ຢູ່ໃສພາໄປດູ ໄປຢູ່ຫ້ວຍເລິກພຸ້ນນະ. ໂອ້ ໄປ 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 ໄປ. ໝົດແລ້ວຫວາ? ໝົດແລ້ວ. ໂອ້ ເອົາດອກ ເອົາໄປສ້າງນ້ຳໃຊ້ຕົວນີ້. ໂອ້ ອ້າຍເປັນຄົນບ້ານນອກ. ໂອ້ຍ ຕາຍແລ້ວນີ້ນ້ອງຊາຍ. ອ້າຍນີ້ກໍຍອມຮັບນ້ອງບໍ່ໄດ້ວ່ານ້ອງວ່າ. ໂອ້ຍ ບໍ່ໄດ້ແລ້ວ. ປາດຕູ້ກໍໄດ້ຕິ ເຮືອນແບບນີ້ມັນມີຫຍັງຕິ. ຖ້າເມຍມານີ້ຕີເດ້. ບ້ານ ເປັນບ້ານນີ້ລະ. ໂອ້ ນາຍບ້ານຢູ່ແທ້ເຊີ ນ້ອງຊາຍ. ນີ້ນາຍບ້ານນະ. ສະບາຍດີ ນາຍບ້ານ. ສະບາຍດີ ສະບາຍດີ. ແລ້ວມື້ນີ້ນະ ເຮົານຳ ເອີ ນັ່ງ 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 ເອົານັ່ງໄໝ? ເອົານັ່ງລົງ. ໄອ້ນ້ອງ ພາກັນມາມີວຽກໄປລົມຫຍັງບໍ່? ໂອ້ ນາຍບ້ານ ມາຫານາຍບ້ານນີ້ມີເລື່ອງເດ້. ເອົາ ມີເລື່ອງຫຍັງ? ນ້ອງນີ້ນະ ມີເງິນມີຄຳບັກຫຼາຍ ແຕ່ອ້າຍບໍ່ຍອມຮັບວ່ານ້ອງລວຍ ນ້ອງຮັ່ງມີ. ຂ້ອຍກໍວ່າເລື່ອງວັດຖຸເງິນຄຳນີ້ບໍ່ສຳຄັນເທົ່າອັນນັ້ນເດ້ ຄືໃນບ້ານນີ້ ເພາະວ່າຂ້ອຍກໍຢັ້ງຢືນວ່າ ຢ່າງໜ້ອຍເຮົາກໍມີຢູ່ມີກິນກໍພໍ ບໍ່ຈຳເປັນຕ້ອງມີເງິນຄຳ. ມີຫຍັງຫຼາກຫຼາຍດອກ. ວ່າຕ່າງຄົນຕ່າງມາຍອມວ່າມື້ນີ້ຈະມາໃຫ້ໄດ້ບ້ານຢັ້ງຢືນວ່າແມ່ນຜູ້ໃດເປັນຜູ້ລ່ຳລວຍ ຫຼືວ່າມີຊັບສິນຫຼາຍກວ່ານະ. ດຽວນີ້ນະ ຜູ້ເປັນນ້ອງຫັ້ນກະວ່າຕົວເອງນີ້ລວຍເນາະ ມີເງິນມີຄຳພໍແລ້ວເນາະ. ແລ້ວຜູ້ເປັນອ້າຍນີ້ກະວ່າຕົວເອງກະມີເຮືອນມີຊານ ມີຢູ່ມີກິນເນາະ. ຕ່າງຝ່າຍນີ້ຕ່າງບໍ່ຍອມຮັບກັນເຊິ່ງກັນແລະກັນນີ້ ໃຫ້ພວກເຈົ້າທັງສອງຫັ້ນກັບໄປຫ້ອງ ຫຼືວ່າໄປຢູ່ໃນບ້ານເນາະ ແລ້ວກະພາກັນເອົາຊັບສົມບັດທີ່ຕົນເອງມີຫັ້ນມາໄວ້ໃນຕົນເອງຫັ້ນວ່າ ແລ້ວໄປຢູ່ຫັ້ນປະມານສອງສາມມື້ ໃຜຈະຮູ້ວ່າແມ່ນໃຜທີ່ລວຍແທ້ເນາະ. ຜູ້ເປັນນ້ອງກໍຈະຢາກຍອມຮັບຕົວເອງລວຍ ຜູ້ເປັນອ້າຍກໍຍອມຮັບວ່າຕົວເອງລວຍນະ. ແລ້ວພາກັນໄປຢູ່ເບິ່ງວ່າເປັນແນວໃດນະ ແລ້ວຄ່ອຍມາລົມກັນຕື່ມເນາະ. ແລ້ວນີ້ແຫຼະຄຳຄິດຄຳເຫັນນາຍບ້ານ. ເຈົ້າ. ເອົາກັນລອງກັບໄປເບິ່ງ. ບ້ານເຮົາມີຄຳຫຼາຍ. ເລື່ອງເງິນເລື່ອງຄຳນີ້ ຢ່າງວ່າຜູ້ເປັນອ້າຍເຂົາກໍມີ ເຂົາກໍຢູ່ເຮືອນຢູ່ຊານ ມີລູກມີເຕົ້າ ມີເມຍ ເຮົາໄປຢູ່ຕ່າງເມືອງຕ່າງແຂວງ ບໍ່ຮູ້ເນາະ ໄທເມືອງໄທບ້ານເຮົາ. ແນວນີ້ແຫຼະ ພາກັນກັບໄປ. ເອີ ນ້ອງຊາຍ ໄປເຮັດຄືນາຍບ້ານວ່າຫັ້ນແຫຼະ. ເອົາ ນ້ອງຊາຍມີເງິນມີຄຳກະເອົາເງິນຄຳໄວ້ກັບຕົວລະຢູ່ໃນຫ້ອງ ລອງເບິ່ງ. ແລ້ວອ້າຍນີ້ກະຊິໄປເຮັດແນວໃດກະຢ່າ ເຮັດ ອ້າຍມີຫຍັງກະຊິເຮັດແນວນັ້ນແຫຼະ ບໍ່ມີຫຍັງກະຊິນັ່ງຫັ້ນແຫຼະຊື່ໆ. ນະ ເງິນຄຳເຮົາມີຫຼາຍເດ້ ບໍ່ຢ້ານນະເຮົານະ ຍັງໄດ້ໄປໄດ້ນະ. ເອີ ຕອນນັ້ນລະຊິຮູ້ແຫຼະວ່າແມ່ນໃຜເປັນຜູ້ຊະນະ. ນະ ນາຍບ້ານນະ. ຂອບໃຈ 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 ຂອບໃຈຫຼາຍໆ. ຢຸດລະສອງ ເປັນແນວໃດວະ ຜູ້ຖຽງກັນ ມີວັນສຸກວັນສິນ ຜູ້ເປັນອ້າຍກໍວ່າເປັນ ຜູ້ນ້ອງກໍວ່າເປັນ ແລ້ວນີ້ຊິຢູ່ກັນໄດ້ບໍ່? ເອົາແຕ່ວ່າແຫຼະ ເລື່ອງເຂົາ. ອ້າຍ ບໍ່ເຮັດຕິຄືນາຍບ້ານວ່າຫັ້ນນະ ນ້ອງນີ້ລ່ຳລວຍກວ່າອ້າຍຢູ່ແນ່ນອນແລ້ວນະ ບໍ່ຕ້ອງເຮັດຕິແນວນັ້ນນະ. ບໍ່ໄດ້ ຕ້ອງເຮັດ. ໂອ້ ຢາກຮູ້ວ່າໃຜຊິເປັນຜູ້ທີ່ລ່ຳລວຍກວ່າ ຜູ້ທີ່ເອົາຊີວິດລອດກວ່າ. ມາ ເອົາ ໂອເຄ ໂອເຄ ລອງ ໄປປະຕິບັດຕາມນາຍບ້ານເວົ້າລອງເບິ່ງ. ເອີ ແນວໃດກໍໄດ້ນະເຮົາ ມີເງິນມີຄຳຢູ່ລາວກໍໄດ້ກິນນະເຮົາ. ໂອ້ ນອນ ກອດຄຳນອນເຮົາ. ໂອ້ຍ ຮູ້ສຶກວ່າຢາກກິນເຂົ້າແລ້ວ ກິນກ່ອນ. ເຮົາບໍ່ທັນມີເງິນມີຄຳຫຼາຍດອກ ມີຊີວິດພໍສະ ແກງຜັກກິນກ່ອນ ຜັກເກັບມາແຕ່ສວນພຸ້ນເດ້ນີ້. ເອີ ເຮັດບໍ່ໄດ້ຄືຄົນໃນເມືອງນີ້ ເອົາຢູ່ລ້າໆນີ້ ຕາຍແລ້ວ. ຜັກກາດບັກຍອນ ແກງຜັກກາດກິນແລ້ວນີ້. ອ້າຍເຮັດຫຍັງ ຄົນລວຍຊິນອນນີ້ນະ ເຮັດຫຍັງ? ເຊົາແມ່ ເຊົາແມ່. ແຈ່ວແຊບໆ ມັນຊິນອນລະນອນ ລອງເບິ່ງ ມື້ອື່ນຊິລອດບໍ່? ກູອີ່ມ ກິນເຂົ້າແລ້ວອີ່ມ ແລ້ວກໍໄປວຽກ. ໂອ້ຍ ອາຫານແຊບໆ ບ້ານນອກບ້ານນາເຮົາສ່ຳນີ້ແຫຼະ. ຄວາມແຊບບໍ່ໃຫ້ວ່າ ຕົ້ນຄົນນອນເດ້. ມີເງິນມີຄຳກໍກິນບໍ່ໄດ້. ມຶງມາພີ້ລະເປັນບໍ່? ໂອ້ ແຊບ ແຊບ ແຊບ. ໂອ້ຍ ກິນເຂົ້າກ່ອນບັດນີ້. ອາຫານພື້ນບ້ານ ແບບບ້ານໆ ແຊບໆ ຄົນໃນເມືອງເອີຍເນາະ. ເຂົ້າໜຽວ. ແຊບ ແຊບ. ເອົາ ກິນເຂົ້າລະອ້າຍ. ເຂົ້າແລ້ວ ຖ້າມີເງິນມີຄຳກໍກິນເຂົ້າໄດ້ ນ້ອງຊາຍ. ກິນໄດ້ແມ. ໂອ້ ຄັນນ້ອງກິນນີ້ ນ້ອງຄິດແນວນັ້ນນີ້ ຄຳກ້ອນໜຶ່ງ ປັນເຂົ້າກ້ອນໜຶ່ງ. ຢ່າຊະ ມີຄຳມີຄ່າ. ເອົາ ຕາມໃຈໂລດ. ເອົາບໍ່? ແລ້ວບໍ່? ປ່ຽນບໍ່? ປ່ຽນ ປ່ຽນ. ໂອ້ຍ ຄົນມີເງິນມີຄຳ ບໍ່ເຮັດກໍໄດ້ກິນ ແນວນີ້ແຫຼະເພິ່ນວ່າ. ເອົາ ຄຳເດ້ ໃຫຍ່ເດ້. ໄປ ໄປ ໄປ. ໂອ້ ໄດ້ເງິນຫຼາຍບັດນີ້ ເງິນຄຳຫຼາຍ ຊີວິດກູລວຍແລ້ວ. ອາຫານການກິນ ກິນບໍ່ໝົດ ອຸດົມສົມບູນ.